ດນາມຫັ້ນມາເຮັດ. ອໍ ເຮັດແລ້ວຕົກຕຶກຕາຍຕະຫຼອດຫັ້ນນະ. ມຸມທີ່ເຮົາເຫັນທາງນັ້ນກໍຄືຜານາງຮ້ອງນີ້ ຊຶ່ງມີຕຳນານຜາຜີນາງຮ້ອງນີ້ ມຸມໜຶ່ງກໍຕ່າງກັບວັດນະ. ໄດ້ເຮັດຈຸດນີ້ນີ້ ຊັ້ນສອງນີ້ ອາດຈະກະໂດດລົງມາເນາະ. ໜ້າຈະເປັນກາງຄືນບັດນີ້. ຕື່ນມາມື້ເຊົ້າລະຄົນລະມາເຫັນສົບຢູ່ນີ້ນີ້. ອໍ ຕົກຢູ່ນີ້ເລີຍ. ແມ່ນ. ສະບາຍດີພີ່ນ້ອງ, ມື້ນີ້ເຮົາກໍຢູ່ທີ່ຖິ່ນຫຼັກຊາວເນາະທຸກຄົນ. ມື້ນີ້ເຮົາຈະມາເບິ່ງສະຖານທີ່ທີ່ວ່າເປັນຕາຢ້ານແດ່ຈັກໜ້ອຍໜຶ່ງທຸກຄົນ, ມາເບິ່ງນຳກັນ. ມື້ນີ້ເຮົາກໍມາຢູ່ທີ່ອັນຫ້ວຍຕຸນເນາະ. ດຽວມື້ນີ້ເຮົາກໍມີແຂກຮັບເຊີນມາພ້ອມເດ້. ເພິ່ນຊິພາທົວ ແລ້ວກໍເລົ່າຄວາມເປັນມາຂອງປະຫວັດໂຮງແຮມຮ້າງເນາະ. ສະບາຍດີ. ສະບາຍດີເດີທຸກຄົນເດີ. ຂ້ອຍເອງ ບ່າວຕັນ ຫຼັກຊາວເນາະ. ມື້ນີ້ບ່າວໂອນມາຢາມນະ ກໍເລີຍ ແມ່ນ ຊິພາເພິ່ນມາເບິ່ງໂຮງແຮມຮ້າງ. ເຖິງວ່າຕຶກນີ້ນີ້ເກີດກ່ອນໄທເຮົາອີກເດ້. ໂອ້ ປະມານຢູ່ປີ 1990 ພຸ້ນແຫຼະ. ຍິນ ໂອ້ ຜູ້ເຖົ້າຜູ້ແກ່ເພິ່ນເວົ້າຫັ້ນນະ. ສະແດງວ່າເກີດມາປຸບນີ້ເຫັນປັບ. ແລະມື້ນີ້ນີ້ຊິພາມາເບິ່ງຄວາມ ລີ້ລັບ. ດຽວເຮົາ ໄປ ໄປ ດຽວເຮົາເບິ່ງແລ້ວກໍເຮົາຍ່າງໄປພ້ອມເນາະ. ແມ່ນ ແລ້ວກໍຈະໃຫ້ອັນບ່າວຕັນນີ້ອັນເລົ່າຄວາມເປັນມາຂອງປະຫວັດຂອງໂຮງແຮມຕົວນີ້ ແລ້ວກໍວ່າເປັນຍ້ອນຫຍັງມັນຈຶ່ງຮ້າງ ແລ້ວກໍຍ້ອນສາເຫດອີ່ຫຍັງເນາະ. ເດີມທີແຕ່ກີ້ນີ້ ຕົວນີ້ມັນເປັນບໍລິສັດຂອງພູດອຍ. ພູດອຍບໍ? ພູດອຍກໍຄືຂອງທະຫານ. ອໍ ຂອງລຸງແກ້ວ. ບັດນີ້ຫັ້ນເພິ່ນລະສ້າງໂຮງແຮມຕົວນີ້ເດ້. ສ້າງໂຮງແຮມນີ້ເນາະ. ແມ່ນ. ດຽວຊິພາຂຶ້ນມາເບິ່ງກັນ. ອັນຂໍຖາມແດ່ ອັນໂຮງແຮມທັງໝົດນີ້ມີຈັກຊັ້ນນີ້? ໄລ່ທາງຊັ້ນລຸ່ມນີ້ປະມານຢູ່ສາມຊັ້ນນະ. ມີສາມຊັ້ນ ແຕ່ວ່າມີຈັກຫ້ອງ? ໂອ້ ຫ້ອງນີ້ປະມານຢູ່ບໍ່ຕ່ຳກວ່າ 30 ຫ້ອງ ເບິ່ງນີ້ 30 ກວ່າຫ້ອງເນາະ. ແມ່ນ ປະມານນັ້ນ. ແຕ່ວ່າຄວາມພິເສດຂອງມັນກໍຄື ເວລາເຮົາເຂົ້າມາແລ້ວນີ້ ເຢັນທຸກຄົນເດ້. ມັນສຳຜັດຄ້າຍໆຈັ່ງໃດວະ ຮູ້ສຶກຂົນໜາວລຸກຫັ້ນນະ. ດຽວຊິພາໄປເບິ່ງແຕ່ລະຫ້ອງ ພາບ່າວໂອນໄປເບິ່ງນຳ. ນີ້ຄັບ ດຽວຊິເລົ່າອັນນັ້ນໄປພ້ອມເລີຍເນາະ. ເປັນຫຍັງວ່າຕຶກໂຕນີ້ຈັ່ງສ້າງບໍ່ເສັດ? ຂະເຈົ້າວ່າຝັ່ງຄົນລຸ້ນເກົ່າແຫຼະເນາະ ສ້າງຊາວຫວຽດນາມຫັ້ນມາເຮັດ. ອໍ ເຮັດລະຕົກຕຶກຕາຍຕະຫຼອດຫັ້ນນະ. ອໍ ຢູ່ນີ້ຫວາ? ແມ່ນ. ບັດນີ້ເຮັດຈັ່ງໃດກໍມີແຕ່ຄົນຕາຍຫັ້ນນະ. ໂຄງການໂຕນີ້ ຫຼືວ່າໂຮງແຮມໂຕນີ້ກໍຢຸດສະງັດ ແລະ ບັດນີ້ຍັງບໍ່ແມ່ນມີແຕ່ຊ່າງຊາວຫວຽດນາມເດ້ທີ່ຕາຍຢູ່ໝ່ອງນີ້ເນາະ. ອໍ ເຄີຍມີຄູອາຈານທີ່ສອນຢູ່ ມສ ນະຄອນໄຊ ໃນຍຸກກ່ອນໆ ເຄີຍມາໂດດຕຶກ ເປັນຫຍັງກໍໂຕນຕຶກເນາະ. ກະໂດດຕຶກຕາຍ. ແມ່ນ. ບໍ່ຮູ້ວ່າສາເຫດຫຍັງເນາະ ມີຫຍັງດົນໃຈໃຫ້ມາໂດດຕຶກຢູ່ນີ້ເນາະ. ຂະເຈົ້າວ່າເຄີຍມາລັກ ຂະເຈົ້າມາລັກອັນນີ້ນະ ວົງກົບນີ້. ອໍ ມາລັກອັນນີ້ບໍ? ແມ່ນ ມາລະຕົກ ວົງກົບ ປ່ອງອອກປ່ອງອ້ຽມ ປະຕູຕ່າງໆເນາະ ບໍ່ມີເນາະ. ບໍ່ມີເລີຍ. ແຕ່ເພິ່ນໃຊ້ເປັນໄມ້ບໍ ຫຼືວ່າ ໄມ້ ເປັນໄມ້ ເນາະ. ບັດນີ້ຫັ້ນປ່ອຍຮ້າງເນາະ ບັດນີ້ຄົນເຮົາມັນຢາກໄດ້ອັນພວກວົງກອກວົງກົບຫັ້ນນະທຸກຄົນ ກໍເລີຍມາທຸບເອົາໄດ້ນີ້ ເຮົາເຫັນນີ້ ສັງເກດເບິ່ງເລີຍ. ແລ້ວກໍມີຜູ້ຫຍອກຜູ້ຍິງມັກຕົກຕຶກຕາຍ. ອໍ ນີ້ ຫ້ອງໜຶ່ງນີ້ກໍກວ້າງສົມຄວນເລີຍເນາະ. ສົມຄວນ ແຕ່ບັດນີ້ຄວາມພິເສດຂອງມັນມາເບິ່ງນີ້ ນີ້ ມຸມທີ່ເຮົາເຫັນທາງນັ້ນກໍຄືຜານາງຮ້ອງນີ້ ຊຶ່ງມີຕຳນານຜາຜີນາງຮ້ອງນີ້. ຖ້າໂຮງແຮມໂຕນີ້ແລ້ວນະ ມັນໄດ້ອີກ ວິວທິວທັດນີ້ຄັກສຸດເລີຍບໍ່ ທາງຫຼັງ. ວິວຄວາມສວຍງາມນີ້ ແມ່ນ ຄັກສຸດເນາະ. ຖ້າວ່າມັນແລ້ວນີ້ ອັນນີ້ເຮົາກໍສາມາດແນມເຫັນໄປທາງນັ້ນ. ເວລາມີບຸນມີສິນ ບຸນສົ່ງຮອກສົ່ງເຮືອ ສົ່ງເຮືອມັນຢູ່ນີ້ເນາະ ສະໜາມສົ່ງເຮືອເນາະ. ແມ່ນ. ສາມາດເບິ່ງຢູ່ນີ້ໄດ້. ແມ່ນ. ເປັນສະໜາມຫ້ວຍຕຸນເນາະ ຕົວນີ້ເນາະ. ຫ້ວຍຕຸນ. ຜາທີ່ເຮົາເຫັນນີ້ກໍມີຕຳນານລີ້ລັບ ຜາຜີບັງບົດເດ້. ຜີບັງບົດ ເມືອງລັບແລ. ແມ່ນ. ຖືວ່າມາທາງເມືອງຄຳເກີດ ຫຼັກຊາວນີ້ ບໍ່ຢາກເຫັນກໍຕ້ອງໄດ້ເຫັນຜາໂຕນີ້ ເພາະວ່າມັນຢູ່ໃນເມືອງເຂົາເດ້. ມັນຖືເປັນສັນຍະລັກ ຫຼືວ່າເອກະລັກໜຶ່ງ ເຂົາເຈົ້າເອີ້ນວ່າຜາຜີນາງຮ້ອງເນາະ. ດຽວຄລິບໜ້າຈະໃຫ້ບ່າວຕັນເລົ່າ ແມ່ນ ຕຳນານໂຕນີ້ໃຫ້ຟັງ. ພາໄປທົວອີກນະ ບາງເທື່ອນີ້ພາບ່າວໂອນປີນຜາໂຕນີ້ໝົດເລີຍ. ຖ້າເບິ່ງ EP ໜ້ານຳກັນອີກ. ຕຽມຂາໄວ້ໂລດເນາະ. ແຕ່ວ່າມື້ນີ້ຫັ້ນເຮົາມາເລາະເບິ່ງໂຮງແຮມ. ບ່າວໂອນພາໄປບັດນີ້ ໄປ ໄປນຳກັນເລີຍ. ຕາມໄປເລີຍພີ່ນ້ອງ. ປະຫວັດນີ້ກໍສົມຄວນເດ້ເນາະ. ຄ່າວໆນີ້ກໍຄືຊິແມ່ນ ຊ່າງຫວຽດນາມຕົກຕຶກຕາຍ ແລ້ວກໍມີຫຼາຍຄົນຕາຍ. ກໍໃ ຄ້າຍໆວ່າເປັນຕົວຕາຍຕົວແທນປະມານນີ້ເນາະ ແບບຜູ້ໜຶ່ງຕາຍໄປແລ້ວກໍຕ້ອງມີ ຖ້າເຈົ້າຈະໄປເກີດໃໝ່ໃນຫຼັກພຸດ ຫຼັກອັນຫຍັງ ຫຼັກສາສະໜາບໍ ຄວາມເຊື່ອເນາະ ຖ້າມີ ຈະໄດ້ຜູ້ທີ່ຕາຍຢູ່ນີ້ນະ ໄດ້ເຝົ້າຢູ່ນີ້ ຖ້າຢາກໄປເກີດກໍຕ້ອງມີຄົນມາປ່ຽນແທນປະມານນັ້ນ ປະມານ ກໍເລີຍວ່າຫຼາຍໆສົບກໍເກີດຂຶ້ນເນາະ ເນຍ. ແຕ່ວ່າສັງເກດໄໝ ຄັນຂຶ້ນຮອດຊັ້ນນີ້ແຫຼະ ເປັນແບບໃດ? ຖ້າມາກາງຄືນນີ້ ລົມມັນພັດ ແຖວນີ້ມັນໜາວເນາະ ໂອ້ຍ ບໍ່ຈັກຊິວ່າຄົນໜາວທຸກ ມາກາງຄືນຈະຫຼອນກວ່ານີ້ທຸກຄົນ. ທີ່ມາກາງເວັນນີ້ບໍ່ແມ່ນຫຍັງໃດ ພາກັນຢ້ານ ຢ້ານແມ່ນ ຫ້ອຍຜົງຫ້ອຍພະຫຍັງກໍບໍ່ໄດ້ຫ້ອຍ ພະກໍບໍ່ໄດ້ ສິ່ງສັກສິດຍັງບໍ່ມີເນາະ. ສ່ວນຫຼາຍແມ່ນເດັກນ້ອຍຫັ້ນນະ ຄວາມອີ່ຫຍັງ ຄວາມດື້ ຄວາມຄະນອງ ນີ້ນະ ແມ່ນ ກຽນໄຟຟ້ານີ້ນະ. ສະນັ້ນຕຶກຮ້າງແຕ່ລະໝ່ອງນີ້ ມັນກໍເລີຍພາໃຫ້ເກີດມີການມົ້ວສຸມ ເດັກນ້ອຍບໍ່ ນັ້ນໂນ່ນນີ້ນັ້ນ ຄືເຮົາຮູ້ແຫຼະທຸກຄົນ. ສະນັ້ນເປັນໄປໄດ້ ເຂົາເຈົ້າກໍວ່າຫຼາຍຄົນທີ່ຂ້ອຍເອົາລົງ ເຄີຍເອົາລົງໃນເຟສເນາະ ບາງຄົນກໍວ່າ ໂອ້ ຕຶກຮ້າງນີ້ ຖ້າບໍ່ຈຳເປັນກໍບໍ່ຢາກຈົ່ງໄວ້ ມັນກາຍເປັນຈຸດມົ້ວສຸມຂອງເດັກນ້ອຍ. ທຳລາຍຖິ້ມກໍໜ້າຈະດີເນາະ. ແມ່ນ ຖ້າບໍ່ໄດ້ໃຊ້ປະໂຫຍດເນາະ. ແຕ່ວ່າເຮົາກໍບໍ່ຮູ້ຕົ້ນກົກປາຍສາເຫດ ເຮົາບໍ່ແມ່ນເຈົ້າຂອງວ່າຊັ້ນຊະ ແລ້ວກໍໄດ້ແຕ່ພາມາເບິ່ງທຸກຄົນ ມາເລາະເບິ່ງ. ໂອ້ ທຸກຄົນ ຍອມຮັບວ່າຢູ່ເທິງນີ້ກໍທິວທັດມຸມມອງຕ່າງໆກໍສວຍງາມນະ. ນີ້ຄັນມັນແລ້ວນີ້ເປັນແລນມາກອັນໜຶ່ງຂອງເມືອງຄຳເກີດເຮົາເລີຍເນາະ. ເປັນຄ້າຍໆກັບ ຖ້າທຽບກັບວຽງຈັນກໍດອນຈັນພາເລດພຸ້ນແຫຼະ. ແມ່ນ ນີ້ຖ້າວ່າສົມມຸດວ່າອະນາຄົດເນາະ ຖ້າເປັນໄປໄດ້ ຖ້າມີຄົນພັດທະນາເປັນໂຄງການ ຫຼືວ່າແລນມາກຂອງເມືອງຄຳເກີດຫຼັກ 20 ເຮົາ ລະໂຮງແຮມນີ້ແລ້ວ ສົມມຸດວ່າ ລະຈຸດນີ້ເປັນຈຸດເດີນຫຼິ້ນ ຫຼືວ່າຍ່າງເລາະ ຄ້າຍໆກັບຕະຫຼາດແຄມຂອງເນາະ ຂອງນະຄອນຫຼວງນະ ມີໄຟມີຫຍັງຄັກແນ່ ກັນຈອກກັນເຈື່ອນ ເຮົາກໍບໍ່ຮູ້ວ່າອະນາຄົດມັນຊິເປັນຈັ່ງໃດນະ. ເຮັດດີໆເນາະ. ແມ່ນ ແລະໂຮງແຮມນີ້ແລ້ວ ມັນກໍຈະເວີກໄດ້ນີ້ເນາະ. ແມ່ນໆ ແຕ່ວ່າກະຢ່າ ເຮົາກໍບໍ່ຮູ້ນຳ ຖືວ່າໂຮງແຮມຫຼັງນີ້ນີ້ກະເກີດກ່ອນໄທເຮົາ ກະອາໄສ 30 ກວ່າປີ ປະມານນັ້ນ. ເພາະວ່າບາງຄົນວ່າກ່ອນປີ 1990 ພຸ້ນນະ. ໂອ້ ຄືຂ້ອຍນີ້ກໍເກີດປີ 1997 ສະແດງວ່າຕຶກນີ້ມີອາຍຸກ່ອນຂ້ອຍເກີດນະ 7 ປີ. ນີ້ ໂອ້ ມັນດົນແລ້ວເດ້ ດົນ ບໍ່ແລ້ວຈັກເທື່ອນີ້. ນີ້ເບິ່ງຄວາມຊຳລຸດເນາະ ເບິ່ງໂຄງຫຼັງຄານີ້ໄປເບິ່ງ ເຂົາເອົາໄມ້ເດ້ນີ້ ເປັນໄມ້ເດ້ນີ້. ແມ່ນ ເປັນໄມ້ ໄມ້ນີ້ກໍໄມ້ຍັງດີເດ້ນີ້ ສັງເກດໄປ 30 ກວ່າປີຍັງຄືເກົ່າ ຄືເກົ່າ ຖືກຝົນຖືກແດດ. ໄມ້ດູ່ບໍ? ໂອ້ ໄມ້ດູ່ກັບໄມ້ແຄນນີ້ແຫຼະນີ້ ຢ້ານເອົາໄມ້ແຄນນີ້. ຫຼັງຄາເພິ່ນຈະມຸງດ້ວຍກະເບື້ອງແບບນີ້ເນາະ ວ່າ ສິ່ງທີ່ຍັງເຫຼືອເປັນອັນນັ້ນເນາະ ເປັນໂຕມຸງ. ໄປເບິ່ງໝົດເດີ ເອົາເບິ່ງແຕ່ລະຈຸດແຕ່ລະອັນນັ້ນໄປເນາະທຸກຄົນ. ອັນຂໍຖາມວ່າຕານ ອັນຊ່າງຕົກຄົນທຳອິດຫັ້ນ ຕົກຢູ່ຊັ້ນໃດ? ໜ້າຈະຊັ້ນສອງ ຊັ້ນສອງທີ່ເຮົາຍ່າງຂຶ້ນມາເນາະ. ແມ່ນ ແລ້ວລະບັດນີ້ຫັ້ນເຄີຍມີຄົນຂ້າກັນ ແລ້ວລະເອົາມາ ສົບມັນມາຖິ້ມຢູ່ຊັ້ນລຸ່ມ ດຽວເຮົາຊິລົງໄປຊັ້ນລຸ່ມ. ເຮົາມາສັງເກດຢູ່ຊັ້ນລຸ່ມ ມັນຈະເປັນປ່າຮົກຢູ່ດອກ. ມີຈຸດໜຶ່ງທີ່ອັນຄົນເວົ້າໃຫ້ຟັງວ່າມັນມີ ສົບຢູ່ຫັ້ນ ສົບຢູ່ໝ່ອງຫັ້ນ. ຂ້ອຍເຈີສົບຢູ່ໝ່ອງຫັ້ນນະ. ດຽວຈັກໜ້ອຍເຮົາພາທົວຊັ້ນສາມ ແລ້ວຊິພາລົງໄປຊັ້ນລຸ່ມບັດນີ້. ນີ້ ສາວນ້ອຍກໍມາແລ້ວບັດນີ້. ຖ້າເປັນຊ່ວງກາງເວັນກໍຈະຄົນຈະມາຫຼາຍເນາະ ກໍຈະມາເນາະ. ສິ່ງທີ່ພາໃຫ້ເກີດອຸບັດຕິເຫດກໍຍ້ອນມາຫຼິ້ນແບບນີ້ແຫຼະທຸກຄົນ ມາຫຼິ້ນແບບນີ້ ຫຼືວ່າອາດຈະມີແບບສິ່ງลี้ລັບທີ່ເຮັດໃຫ້ອັນເຮົາແບບຈະຄິດອີ່ຫຍັງເສົ້າໃຈ ຈະກະໂດດລົງໄປຊີ້. ໂອ້ຍ ເປັນຕະແກ ຕຸກແກກໍມີ ຕຸກແກກໍຮ້ອງ. ພາຜູ້ຊົມເລາະເລີຍ. ແຕ່ລະຫ້ອງມັນກໍຈະມີແບບຫ້ອງໃຫຍ່ໆ ແລ້ວກໍມີຫ້ອງນ້ຳໃນໂຕເນາະ ແຕ່ລະໝອກແຕ່ລະມຸມ. ທີ່ຈິງກະບໍ່ໄດ້ໃຫຍ່ປານໃດຫ້ອງນີ້ເນາະ. ປະມານຢູ່ 5 ແມັດນະ ຄູນປະມານ 3 ແມັດນີ້. ແລ້ວກໍມີຫ້ອງນ້ຳພາຍໃນໂຕ. ຖ້າທຽບໃສ່ຍຸກ 90 ນີ້ ໂອ້ ໂອ້ຍ ຫຼູຫຼາໝາເຫົ່າ ຖືວ່າສົມຄວນໄດ໋ນີ້. ລຸ້ນສະໄໝຊີມັງກໍຍັງຫາຍາກນະຊ່ວງນັ້ນ. ແມ່ນ ລະມີຫ້ອງນອນດິນຈີ່ຢ່າງດີ ຊີມັງຢ່າງນີ້ນີ້ ໃຊ້ທຶນມະຫາສານນະຍຸກນັ້ນ. ເບິ່ງດິນຈີ່ທຸກຄົນ. ແມ່ນ ຄວາມເກົ່າ ແລ້ວກໍເປັນອິດໂຕນ້ອຍໆເນາະ ກໍດິນຈີ່ແບບ ແມ່ນ ໂຕແປແບບນີ້ ແລ້ວກໍຊ້ອນທັບໆແບບນີ້ຂຶ້ນມາ. 30 ກວ່າປີ. 30 ກວ່າປີ ສະພາບ ພາບຖືວ່າຍັງ ຖ້າວ່າມາພັດທະນາຕໍ່ນີ້ໄດ້ບໍ່ໄດ້. ແຕ່ບໍ່ຮູ້ວ່າຊິລອດບໍ່ເນາະ. ຕ້ອງໃຫ້ ມັນມີອາຖານນີ້ ຢາກອັນນັ້ນນະ. ເຮົາບໍ່ຮູ້ວ່າຊິແກ້ຈັ່ງໃດເນາະ. ເອົາຄູບາອາຈານມາສູດ ຖອດ ໜ້າຈະໄດ້ ຄິດວ່າ. ມັນໜ້າຈະມີຄຳສາບອີກຢ່າງເນາະ. ຄິດວ່າໄດ້ ເພາະວ່າຫ້ວຍຕຸ້ນນີ້ກະຕາມຕຳນານທີ່ເຮົາເຫັນຫ້ວຍນີ້ກະບໍ່ແມ່ນທຳມະດາເດ້. ອັນນີ້ເຮົາຕ້ອງໄດ້ເຈາະເລິກອີກ. ແຕ່ວ່າຄວາມຮຽນ ຄວາມລີ້ລັບໃນຂອງຫ້ວຍຕຸ້ນທີ່ຢູ່ເມືອງຄຳເກີດຫຼັກ 20 ເຮົານີ້ ຕາມຕຳນານແລ້ວກໍມີຕຳນານໄດ້ສຳລັບຫ້ວຍໂຕນີ້ເນາະ. ສະນັ້ນມັນຈະກ່ຽວເນື່ອງກັນເລີຍ. ເພາະວ່ານັ້ນກໍຄືມີ ມີສ່ວນຄືກັນເນາະ. ແມ່ນ ມີສ່ວນຄືກັນ. ເພາະວ່າເຮົາຕັ້ງຢູ່ໃກ້ບ່ອນບໍ່ນ້ຳທີ່ມັນມີຕຳນານ ຫຼືວ່າມີຄວາມລີ້ລັບ. ມັນກໍເລີຍເວົ້າເລື່ອງຄວາມເຊື່ອວ່າຊັ້ນ ພີ່ນ້ອງເອີຍ ປາສະຈາກບໍ່ໄດ້ເນາະ ຄົນເຮົາ. ແມ່ນ ກ່ຽວກັບຄວາມເຊື່ອນີ້ ມັນຄວບຄູ່ກັນໄປຫັ້ນນະ. ແມ່ນ ປະເທດລາວນີ້ ແມ່ນ ຄວາມເຊື່ອເລື່ອງແບບນີ້ນີ້ ຜີສາງນາງໄມ້ ຫຼືວ່າເຈົ້າພູມເຈົ້າທີ່ນີ້ ເຮົາບໍ່ສາມາດລົບຫຼູ່ໄດ້ວ່າຊັ້ນຊະ. ໄປ ດຽວເຮົາລົງໄປເບິ່ງຊັ້ນລຸ່ມທີ່ພົບສົບເນາະ. ກໍລົມພັດມານີ້ ເຢັນເຍືອກຂະໜາດ. ມາກາງຄືນເນາະ. ໂອ້ ມາກາງຄືນນີ້ບໍ່ກ້າແລ້ວນີ້ ບໍ່ກ້າມາແລ້ວ ສອງຄົນນີ້. ອັນນີ້ຊັ້ນສອງ ເຮົາບໍ່ທັນໄດ້ໄປເນາະ. ຊັ້ນສອງ ບໍ່ທັນລະອຽດມາອີກ ອັນນີ້ ເບິ່ງຊັ້ນສອງ. ທຸກຄົນຄິດວ່າຖ້າຕຶກນີ້ປ່ອຍໄປອີກປະມານຢູ່ 5 ຫາ 6 ປີຂ້າງໜ້າ ມັນຊິກາຍເປັນສີຂຽວຫຸ້ມຕຶກເລີຍ. ລອງໄປສັງເກດແມ່ນນີ້ ນີ້ ປັດຈຸບັນນີ້ຫາກະທີ່ນັ້ນນີ້ກຳລັງແຍ່ຂຶ້ນມາເດ້. ບໍ່ມີຄົນມາບົວລະບັດຫຍັງເນາະ ຖ້າປະໄວ້ມີປ່າຕົ້ນໄມ້ ມັນຊິກາຍເປັນຕຶກສີຂຽວ ແລ້ວຫຍ້າຫຸ້ມໝົດເລີຍ. ມັນຍິ່ງຮຽນກວ່າເກົ່າອີກ. ວົງກົບນີ້ເຂົາທັບເອົາໄປແລ້ວນີ້. ແມ່ນ ບໍ່ມີແລ້ວນີ້. ຫຍ້ານີ້ຊັ້ນສອງນີ້ເກືອບຄຸມແລ້ວ ເກືອບຂຶ້ນຊັ້ນສອງ. ໂອ້ ອັນນີ້ຊັ້ນສອງເລີຍວ່ະ ມີສາມຊັ້ນເດ້. ໄປ ດຽວເຮົາລົງໄປເບິ່ງຊັ້ນໜຶ່ງເນາະ. ເຊັ່ນເຮົາຂຶ້ນມາລົງທາງ ລົງພຸ້ນ ລົງພຸ້ນ ມັນຂຶ້ນໄດ້ສອງທາງອະ. ໂອ້ຍ ອໍ ແມ່ນບໍ່ເຫັນຊັ້ນໃດ ນີ້ເນາະ ຊ້າຍຂວາເນາະ ເປັນຊ້າຍຂວາ. ມັນສະໄຕຄ້າຍໆກັບ ຖ້າທຽບປັດຈຸບັນນີ້ຄ້າຍໆກັບອີ່ຫຍັງວະ ຫ້ອງລາຫ້ອງການ ຫຼືກະຊວງຫັ້ນນະ. ມັນອອກແບບຄ້າຍໆກັບກະຊວງ ຫຼືວ່າວັດ. ບໍ່ແມ່ນຝຣັ່ງບໍ່ອອກແບບນີ້ ແບບໃດ? ບໍ່ແນ່ໃຈ ຫຼືວ່າຄົນລາວບໍ່? ເບິ່ງສະໄຕນັ້ນໜ້າຈະເປັນຄົນລາວ. ຄົນລາວເນາະ. ເພາະວ່າມັນ ເອົາມາເບິ່ງດ້ານໜ້າກ່ອນ ບໍລິເວນດ້ານໜ້ານີ້ ຄົນໃນສະໄໝກ່ອນນີ້ໜ້າຈະອອກແບບຄ້າຍໆພະລາຊະວັງ. ເຮົາຈະສັງເກດຄ້າຍໆວັດແມ່ນບໍ່? ກຸຕິພະສົງ. ມີ ມີຂັ້ນໄດສອງຂ້າງລົງ ແລ້ວກະເບິ່ງມຸມໜຶ່ງນີ້ບໍ່ຕ່າງກັບວັດນະ. ເປັນຫ້ອງແບບນັ້ນເນາະ ສອງອັນ. ແມ່ນ. ໂຕຂ້າງກາງຈະໃຫຍ່ກວ່າໝູ່ເນາະ ເປັນລູກອັນສົງກາງ. ແລະມີຫຼາຍຄົນນະ ຫຼາຍຄວາມເຊື່ອ ເຂົາເຈົ້າວ່າ ຖ້າເຮືອນໃດ ຫຼືວ່າອາຄານໃດສ້າງຄ້າຍໆວັດຫັ້ນ ມັນກໍຈະເຮັດໃຫ້ອາຄານນັ້ນນະ ຄ້າຍໆສ້າງກໍມັນພົບຄວາມຫຍຸ້ງຍາກ. ອໍ ຈັກວ່າມັນເປັນຍ້ອນແບບ ຫຼືວ່າເປັນຈັ່ງໃດ ຖ້າອາຄານໃດສ້າງຄ້າຍໆວັດວາອາຮາມແລ້ວ ມັນຈະເຮັດໃຫ້ເກີດຄວາມຫຍຸ້ງຍາກໃນການກໍ່ສ້າງ. ອັນນີ້ກໍອາດຈະມີສ່ວນເປັນ ຕັ້ງແຕ່ແບບເນາະ ການອອກແບບຕ່າງໆມີສ່ວນ. ນີ້ເຮົາໄປເບິ່ງອັນສະຖານທີ່ອັນບ່າວຕັນວ່າເພິ່ນພົບສົບເນາະ ເປັນສົບຜູ້ຍິງຜູ້ຊາຍ? ຜູ້ຊາຍບໍ? ຊາວຫວຽດນາມ. ຊາວຫວຽດນາມບໍ? ໂອ້ ນີ້ນະ ຫຼອນ ບໍລິເວນນີ້ເລີຍ. ໂອ້ ຕົກລົງມານີ້ບໍ? ຢູ່ນີ້ເລີຍ ຕົກຢູ່ນີ້. ໂອ້ ສັນນິຖານນະ ໜ້າຈະເຮັດຈຸດນີ້ ຊັ້ນສອງນີ້ ໜ້າຈະກະໂດດລົງມາເນາະ. ໜ້າຈະເປັນກາງຄືນບັດນີ້. ຕື່ນມາມື້ເຊົ້າລະຄົນລະມາເຫັນສົບຢູ່ນີ້ນີ້. ອໍ ຕົກຢູ່ນີ້ເລີຍ. ແມ່ນ. ອໍ ປະມານຈັກມື້ນີ້ຄົນມາເຫັນນີ້? ມີກິ່ນແລ້ວບໍ? ໜ້າຈະປະມານມື້ໜຶ່ງສອງມື້ນະ. ແລ້ວບັດນີ້ຫັ້ນ ເຮົາມາສັງເກດໄໝເນາະ ຫ້ອງນີ້ຫັ້ນ ແຕ່ລະຫ້ອງສ່ວນຫຼາຍກະຖົມໝົດເນາະ. ຫ້ອງນີ້ວ່າງໄງ ບໍ່ໄດ້ຖົມ ຄ້າຍໆວ່າເປັນຫຼຸມເນາະ ຫຼຸມສົບໄວ້ເນາະ. ແມ່ນ ຄ້າຍໆຈົງວ່າງເລີຍ. ແຕ່ລະຫ້ອງສັງເກດດິນຖົມ ໃນອາຄານນີ້ສັງເກດ ໄມ້ໃບຫຍ້ານີ້ເລີ່ມຂຶ້ນມາແລ້ວ. ໃຫ້ຄົນອວດຜີມາເບິ່ງເນາະ. ຕຳນານຢູ່ລາວນີ້ຫຼາຍເດ້ນີ້. ໂອ້ ອັນນີ້ເພິ່ນຊິເປັນເຮັດເປັນຫ້ອງນ້ຳເນາະ. ແມ່ນ ເລິກເຕີບເດ້ນີ້ ເຮົາເບິ່ງ. ເພາະວ່າມັນຊິ ຄິດວ່າໂຮງແຮມໃຫຍ່ຂະໜາດນີ້ອະນະ ສະແດງວ່າອັນນີ້ມັນຕ້ອງເລິກເດ້ນີ້. ແມ່ນ ເພື່ອກັກເກັບສິ່ງເສດເຫຼືອຕ່າງໆເນາະ. ເຮົາເບິ່ງນີ້ ນ້ຳມັນເກືອບຊິເຕັມຊື່ໆ ບໍ່ຕ່ຳກວ່າ 10 ແມັດນະ. ບໍ່ແມ່ນອັນສອດກັບຫ້ວຍຕຸ້ຍພຸ້ນບໍ? ບໍ່ແນ່ໃຈເດ້. ເກືອບໃກ້ຢູ່ເດ້ເນາະ ປະມານ 5-6 ແມັດນີ້ເນາະ. ໃກ້ຢູ່ເດ້ ນ້ຳມັນກໍອັນນັ້ນຢູ່ ມັນຊຶມແຫຼະ ມັນອາດຈະຊຶມແລ້ວ. ນີ້ເນາະ ເລື່ອງລາວຕຳນານເນາະ. ເຈົ້າ ສຳລັບປະຫວັດຄ່າວໆຂອງໂຮງແຮມໂຕນີ້ເນາະ ໂຮງແຮມຊື່ວ່າອີ່ຫຍັງເກາະ? ຊື່ນີ້ຍັງບໍ່ມີຮອດຊື່ທຸກຄົນເອີຍ. ຍັງບໍ່ໄດ້ຕັ້ງຊື່. ແມ່ນ ຍັງບໍ່ມີຮອດຊື່. ອໍ ແຕ່ວ່າສ່ວນຫຼາຍເຂົາກໍເອີ້ນວ່າເຮືອນແດງ. ເຮືອນແດງບໍ? ເຮືອນແດງ ຫຼືວ່າໂຮງແຮມແດງ. ເດັກນ້ອຍ ຫຼືວ່າຄົນຜູ້ເຖົ້າຜູ້ແກ່ແຖວນີ້ ເອີ້ນວ່າເຮືອນແດງ. ໂຮງແຮມສີເລືອດວ່າແລ້ວເນາະ. ທີ່ເອີ້ນເຮືອນແດງນະ ໜ້າຈະແມ່ນ ໜຶ່ງມາຫຼັງຄາສີແດງ. ອໍ ເພິ່ນໃສ່ສີແດງບໍ່ນີ້? ແມ່ນ. ຕໍ່ມາແລ້ວແມ່ນອັນພວກອິດ ຫຼືວ່າດິນຈີ້ ດິນບລັອກນີ້ເປັນສີແດງ. ແດງເບິດ. ບັດນີ້ເອີ້ນກັນໄປກັນມາລະ ບໍ່ມີອັນແນວຊິເອີ້ນ ບໍ່ຮູ້ຊື່ໂຮງແຮມ. ກະບັດນີ້ນັກຮຽນທີ່ຮຽນຢູ່ຟາກບ່ອນຫັ້ນເນາະ ເຂົາເຈົ້າກໍເລີຍພາກັນເອີ້ນຕຶກແດງ. ຕຶກແດງ ຕຶກອາຖັນເນາະ. ແມ່ນ. ທີ່ເລົ່າມາທັງໝົດນັ້ນມາກະເປັນເລື່ອງເລົ່າ. ເລື່ອງເລົ່າເນາະ. ເຖິງວ່າແມ່ນຫຼືບໍ່ແມ່ນ ເຮົາກະບໍ່ສາມາດອັນນັ້ນໄດ້ເນາະ. ເຮົາກະຟັງມາຈາກຜູ້ເຖົ້າຜູ້ແກ່ ຜູ້ເພິ່ນເຄີຍໄດ້ຮູ້ໄດ້ເຫັນວ່າຊັ້ນຊະ ໄດ້ຍິນມາ ແລ້ວກະເລົ່າຕໍ່ກັນມາ ກາຍເປັນຕຳນານເຮືອນແດງທຸກຄົນ. ເນາະ ສຳລັບມື້ນີ້ກະປະຫວັດຂອງໂຮງແຮມນີ້ກະຂອບໃຈອັນບ່າວຕັນຫຼາຍໆເນາະ ທີ່ມາເລົ່າ ແລ້ວກະພາຊົມສິ່ງຮຽນໆ ອັນດັບຕົ້ນໆເລີຍລະ ຢູ່ລາວ. ບ່າວໂອ້ນີ້ກະ ຢູ່ຫຼັກ 20 ເນາະ. ແມ່ນ ບ່າວໂອ້ນີ້ບາງເທື່ອກໍເຄີຍເຫັນຕອນຍັງນ້ອຍນະ ແຕ່ເຮົາເກີດມາໄດ້ເຫັນເນາະ ມາບຸນຊ່ວງເຮືອສະໄໝຍັງນ້ອຍ. ເຫັນແລ້ວ ເຫັນແລ້ວຕຶກ. ແມ່ນ ແຕ່ວ່າບໍ່ໄດ້ຮູ້ເດ້. ບໍ່ໄດ້ຮູ້ ແລ້ວກໍບໍ່ກ້າມາທາງພີ້ເດ້ ເພາະວ່າເວລາເຮົາມາເຮົາກໍໄປທາງພຸ້ນເນາະ. ແມ່ນ ທຸກຄົນເດ້. ສຳລັບຄລິບນີ້ກໍມີພຽງເທົ່ານີ້ທຸກຄົນເນາະ ໄປຕໍ່ກັນຄລິບໜ້າວ່າເຮົາຊິພາທົວທາງໃດທຸກຄົນ. ເລື່ອງຄລິບນີ້ກໍຫຼອນໆແດ່ຈັກໜ້ອຍ. ໂອ້ຍ ໄປໆ ໄຫວລະ.